ຄັ້ງມະນຸດເຮົາຫັ້ນນະ ມະນຸດເຮົາຢາກມີຄວາມສຸກໂດຍທີ່ວ່າມີເງື່ອນໄຂກັບມັນຫຼາຍເກີນໄປ. ຕົວຢ່າງວ່າ ຄົນເຮົາຢາກມີຄວາມສຸກ ຢາກປະສົບຜົນສຳເລັດ ເພື່ອຈະມີຄວາມສຸກ ຫຼືວ່າເຮົາຢາກມີການສຶກສາສູງ ປະລິນຍາໂທ ປະລິນຍາເອກຈາກເມືອງນອກ ເພື່ອຈະໄດ້ພາກພູມໃຈ ເພື່ອຈະໄດ້ມີຄວາມສຸກ. ບາງຄົນຢາກລ່ຳຢາກລວຍ ຢາກມີຊື່ສຽງ ເພື່ອຈະໄດ້ມີຄວາມສຸກ. ໂອເຄ ກໍເປັນສິ່ງທີ່ດີ ຢາກລ່ຳຢາກລວຍ ຢາກມີຊື່ສຽງ. ບາງຄົນກໍຢາກຈະຊ່ວຍເຫຼືອສັງຄົມ ຢາກຮູ້ສຶກວ່າຕົວເອງມີຄຸນຄ່າ ເພື່ອທີ່ຈະມີຄວາມສຸກ. ສິ່ງເຫຼົ່ານັ້ນເປັນສິ່ງທີ່ດີໝົດທຸກອັນທຸກແນວ, ແຕ່ວ່າໃນລະຫວ່າງທາງທີ່ເຮົາກຳລັງເຮັດເປົ້າໝາຍເຮົານີ້ນະ ກ່ອນທີ່ເຮົາຈະໄປບັນລຸເປົ້າໝາຍເຮົາຫັ້ນນະ, ກ່ອນທີ່ຈະສຳເລັດ, ກ່ອນທີ່ຈະລວຍ, ກ່ອນທີ່ຈະມີຊື່ສຽງ, ເພື່ອທີ່ຈະມີຄວາມສຸກຫັ້ນນະ, ໃນລະຫວ່າງທາງໃນແຕ່ລະມື້ຫັ້ນນະ ໃຫ້ເຮົາຍິນດີກັບຄວາມສຳເລັດຂອງເຮົາໃນແຕ່ລະມື້. ສຳເລັດກໍຍິນດີກັບແຕ່ລະບາດກ້າວທີ່ເຮົາຍ່າງ, ດີໃຈ ພູມໃຈກັບມັນ, ເກັບແຕ້ມຂອງຄວາມສຸກໄປແຕ່ລະມື້. ບໍ່ແມ່ນວ່າຮອດເປົ້າໝາຍສຳເລັດແລ້ວ ລະຈັ່ງມີຄວາມສຸກ 3-4 ມື້ ລະກະບໍ່ມີຫຍັງເກີດຂຶ້ນເນາະ. ແຕ່ຖ້າລະມີຄວາມສຸກກັບແຕ່ລະວັນ, ບາງຄັ້ງມີຄວາມສຸກບໍ່ຕ້ອງມີເງື່ອນໄຂດອກ. ມີຄວາມສຸກກັບງ່າຍໆ, ຜະລິດຄວາມສຸກດ້ວຍຕົນເອງ. ຢາກມີຄວາມສຸກກໍບອກກັບຕົວເອງວ່າ ເອີ ມີຄວາມສຸກເວີຍ, ຮູ້ສຶກວ່າຊີວິດມີຄວາມໝາຍເວີຍ, ມີຄຸນຄ່າເວີຍ, ແລ້ວກໍມີຄວາມສຸກກັບມັນແບບງ່າຍໆ. ຄືຕອນນີ້ນີ້ແຫຼະ ຂ້າພະເຈົ້າ ສະບາຍດີແດ່, ສະບາຍດີ, ສະບາຍດີເດ້. ຢູ່ກັບຄອບຄົວແນວນີ້ກໍມີຄວາມສຸກແລ້ວ, ບໍ່ຕ້ອງມີເງື່ອນໄຂອີ່ຫຍັງຫຼາຍ, ບໍ່ຕ້ອງມີເງື່ອນໄຂເດ້, ເຫັນບໍ່ ເຮັດຂີ້ຫຼອກອີກເນາະ. ໃຫ້ທ່ານຢ່າລືມມີຄວາມສຸກງ່າຍໆເດີ, ບໍ່ຕ້ອງຖ້າປະສົບຜົນສຳເລັດ, ເປັນອັນດັບໜຶ່ງຂອງປະເທດ, ເປັນຄົນທີ່ຮັ່ງມີ ແລະ ຈັ່ງມີຄວາມສຸກ. ຂ້າພະເຈົ້າໃນເມື່ອກ່ອນເຄີຍຄິດຢາກໄປຮຽນເມືອງນອກ, ຢາກຊິງທຶນໄປຮຽນອາເມລິກາ, ຊິງທຶນໄປ, ສຸດທ້າຍໄດ້ຊິງທຶນໄດ້ໄປຮຽນອາເມລິກາ, ດີໃຈອາທິດດຽວ, ດີໃຈໄດ້ອາທິດດຽວ, ກາຍນັ້ນແລ້ວກະຊີວິດກໍປົກກະຕິ, ບໍ່ມີຫຍັງເກີດຂຶ້ນ. ຈັ່ງຊັ້ນ ມີຄວາມສຸກກັບແຕ່ລະມື້, ມີຄວາມສຸກແບບງ່າຍໆ, ບໍ່ຕ້ອງມີເງື່ອນໄຂ. ໂອເຄ, ບາຍບາຍ, ບາຍບາຍ, ບາຍບາຍ.